ຮ້ານປີ້ງເປັດສະບາຍຄຳ ຖືວ່າມື້ນີ້ເປັນມື້ງາມຍາມດີ ໄດ້ນິມົນພໍ່ແມ່ຄູບາອາຈານມາສັນເພນ ມາສວດມົນ ມານັ່ງສະມາທິພາວະນາຟັງທຳມະເນາະ. ກໍຖືວ່າອອກຕົນຍາດໂຍມກໍວ່າ ອາຈານເອີຍ ເຫັນພະອາຈານກຳລັງສ້າງວັດສ້າງວາ ກຳລັງສ້າງຫ້ອງນ້ຳ ເຫັນອາຈານບອກວ່າສ້າງຫ້ອງນ້ຳ 10 ຫ້ອງ ຄະນະສາຍບຸນສາຍຍາຕິທຳກໍເລີຍລວບລວມປັດຈຸປັດໄຈຕາມກຳລັງຊັບກຳລັງສັດທາ. ແຕ່ພິເສດມີແມ່ອອກໜຶ່ງຂາຍທີ່ໄດ້ເທົ່າໃດອະ 200,000 ກວ່າໂດລາເນາະ. ກໍເລີຍບອກວ່າ ໂອ້ຍ ອາຈານເອີຍ ຂ້ານ້ອຍເຄີຍໄປອະທິຖານ ຂາຍທີ່ຂາຍທາງ ເຄີຍໄປປະວາລະນາວ່າ ຫາກວ່າຂາຍໄດ້ຊິຮ່ວມສ້າງບຸນສ້າງກຸສົນນຳ. ມື້ນີ້ລາວກໍເລີຍບອກວ່າມາຖວາຍປັດໄຈ ມາຮ່ວມສົມທົບທຶນໃນການສ້າງວັດສ້າງວາກັບພະອາຈານອີກ 10,000 ບາດ ລວມກັບຄະນະສາຍບຸນທີ່ຮ້ານປີ້ງເປັດກໍອີກ 6 ລ້ານກີບບໍ? 6 ລ້ານບວກ 6 ລ້ານບວກ 6 ລ້ານ ອັນນີ້ຕີຊະ 6 ລ້ານເນາະ ກໍເປັນ 12 ລ້ານ. ທັງໝົດທັງມວນກໍເປັນ 12 ລ້ານ. ແລະຫ້ອງນ້ຳນີ້ເປັນສິ່ງທີ່ສຳຄັນທີ່ຕ້ອງໄດ້ເຮັດ ທີ່ຕ້ອງໄດ້ສ້າງ ເພາະວ່າວັນງານວັນທີ 9 ເດືອນ 5 ນີ້ນະ ພະອາຈານກໍຂໍເຊີນຊວນເນາະ ໝາຍຕາຕະລາງໄວ້ເດີ ອອກຕົນຍາດໂຍມເດີ ມາຮ່ວມອະນຸໂມທະນາບຸນກັບເຈົ້າພາບເຈົ້າສັດທາເນາະ ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ.